ນີ້ ຕອນນີ້ນ້ຳກໍມາຮອດແລ້ວເດີ ແຮງເຕີບ. ກັອກນ້ຳອີ່ພໍ່ນີ້ ນີ້ບໍ່ທຳມະດາເດ້. ມື້ນີ້ໝົດມື້ບໍ່ຊ່າງເຮັດ ມື້ນີ້ອີ່ພໍ່ມາແປງ ອີ່ພໍ່ໄລ່ລົມໃໝ່ ພໍ່ບອກວ່າລົມມັນຫຼາຍໂພດ ຄວາມດັນນ້ຳບໍ່ພໍ ມັນເລີຍບໍ່ມາ. ມື້ນີ້ຄືໃສ່ຊອຍເຕັມທີ່. ນີ້ ອຸ້ງນ້ຳ ອີ່ແມ່ຮັບໜ້າທີ່ຂຸດ ຂຸດຄອງແລ້ວຝັງທໍ່ ອີ່ພໍ່ຮັບໜ້າທີ່ຕໍ່ນ້ຳ. ສະບາຍດີເດີພໍ່ແມ່ພີ່ນ້ອງ ມື້ນີ້ບໍ່ໄດ້ຖ່າຍການເຮັດວຽກໃຫ້ເບິ່ງຊ້ຳເນາະ ຊິໄດ້ກັບໄດ້. ແຕ່ວ່າຂຸມແຖວນີ້ຄືຂຸດລຽບຮ້ອຍແລ້ວເດີ ເອົາຈັກມາເຈາະເນາະ. ມື້ນີ້ມີທີມງານມາຊ່ວຍເຈາະ ບ່ອນໃດມີໝາກຫີນກໍພໍເຂົ້າເລັກໆນ້ອຍໆແຫຼະພີ່ນ້ອງນີ້. ເອົາໃບອັນກວ້າງ 20 ເຊັນຫັ້ນ ທີມງານບອກວ່າ ໂອ້ ບໍ່ໄຫວ ເອົາໂຕ 15 ເຊັນຫັ້ນ ຮູ້ສຶກມັນຈະນ້ອຍໜ້ອຍໜຶ່ງເນາະ ແຕ່ກໍໜ້າຈະໄດ້ຢູ່ພີ່ນ້ອງເນາະ. ສະແດງວ່າຂຸດແລ້ວບໍ່ແລ້ວ ຕັ້ງຖຽງລົງມາກັບອັນນີ້ຂຶ້ນໄປໜ້ອຍໜຶ່ງເນາະ. ກໍທາງເທິງພຸ້ນກໍເປັນແມ່ສ່ຽວມົນ ເຂົາເຈົ້າບົກບ່ອນທີ່ມັນຊັນ ກັບນີ້ ຝັ່ງນີ້ໂຕທາງເໜືອແທ້ໆ ເຮົາຈະບໍ່ບົກແລ້ວເນາະ ເຮົາຈະບໍ່ເຮັດຄອງແລ້ວ. ຄືນີ້ ມື້ນີ້ໃຫ້ເຂົາເຈົ້າມາບົກຄອງໃຫ້ໜ້ອຍໜຶ່ງ ບ່ອນທີ່ມັນຊັນໆຊື່ໆດອກພີ່ນ້ອງເນາະ ບົກຄອງ ບົກຂຸມ ພ້ອມກັບບ່ອນທີ່ມີໝາກຫີນ. ເຂົາເຈົ້າມາຂຸດໃຫ້ ບໍ່ກັບເທື່ອ ກັບບ້ານ ກັບບ້ານ ຊິກັບແລ້ວໄປຫາອີ່ແມ່ເຂົາເດີ. ເຮົາຈະກັບເກີນ ເຮົາຈະເມືອແຂວງ ພັກຜ່ອນແດ່ ເມື່ອຍກໍໄດ້. ໂອ້ ຈັກຂຸມແລ້ວຊັ້ນ? ຕື່ມແປດຂຸມໄດ້ 90. ຕື່ມແປດຂຸມໄດ້ 90 ຕື່ມ 18 ຂຸມບໍ່ໄດ້ 100 ກໍແມ່ນ. ຕື່ມ 10 ຂຸມໄດ້ 100. ໂອ້ ສອງຄົນນີ້ເອົາແທ້ເນາະ ແນ່ພີ່ນ້ອງ ເຮົາໃຫ້ເຂົາເຈົ້າມາບົກບ່ອນຊັນໆ ບ່ອນມີໝາກຫີນເນາະນີ້ ຫາເຂົາເຈົ້າບົກຊ່ອຍ ແຕ່ວ່າເທິງພຸ້ນທີ່ມັນພຽງໆ ເຮົາກໍບໍ່ໄດ້ບົກແລ້ວ ໄດ້ 100 ລະເນາະ. ກຳນີ້ອ່ອນຕິເນາະ ພີ່ນ້ອງ ທາງກໍເພ ກະຕະກີ້ບ່ອນອັນຄູຄິວຖ່າຍເບິ່ງ ເຮັດເປັນເສົາເປັນເສົານັ້ນ ຄືຊິແປງ ແລ້ວກໍຊິເອົາຜ້າກັນແສງມາບັງ ແລ້ວກໍຊິຫາລົດເຂົາເຈົ້າຕາງເບ້ຍທີ່ເຮົາຈະປູກມາໄວ້ພີ້ກ່ອນ. ກໍຄູຄິວມີວຽກດ່ວນເນາະ ໄດ້ກັບບ້ານກ່ອນ. ອັນມື້ນີ້ລຸງນານກັບສ່ຽວອີກຄົນໜຶ່ງມາຊ່ວຍເຈາະນະພີ່ນ້ອງ ສຽງຈັກຢູ່ພຸ້ນ. ສອງຄົນເຂົາເຈົ້າມາຊ່ວຍເຈາະພີ່ນ້ອງເນາະ ຈັກເຄື່ອງດຽວ ແລ້ວກໍສາມຄົນທັງຄູຄິວ ແຕ່ວ່າຄູຄິວບໍ່ໄດ້ຊ່ວຍເພິ່ນດອກ. ມື້ນີ້ຄູຄິວແປງບ່ອນຊິໄວ້ເບ້ຍ ເບ້ຍທີ່ເຮົາຈະເອົາມາປູກພີ່ນ້ອງເນາະ. ຫຼາຍຄົນເດົາວ່າຄູຄິວຊິປູກອີ່ສັງ ບາງຄົນບອກວ່າຄູຄິວຊິປູກຢາງພາລາບໍ ບາງຄົນບອກຄູຄິວຊິປູກໝາກໄມ້ບໍ ບາງຄົນວ່າຄູຄິວຊິປູກກາແຟບໍເນາະພີ່ນ້ອງ. ດຽວຄູຄິວຄ່ອຍມາບອກມື້ທີ່ຂົນເບ້ຍມາ ເບິ່ງນຳກັນເນາະພີ່ນ້ອງເນາະ ວ່າຄູຄິວຊິປູກອີ່ສັງໄດ້ແດ່. ແຕ່ວ່າຂະໜາດຂຸມນີ້ຄູຄິວຂຸດຫ່າງກັນຢູ່ 3 ຄູນ 3 ແມັດ. ບໍ່ຮູ້ວ່າພໍ່ແມ່ພີ່ນ້ອງທ່ານໃດເຄີຍປູກອີ່ສັງ 3 ຄູນ 3 ແມັດແດ່ ກໍໜ້າຈະຮູ້ແລ້ວພີ່ນ້ອງເນາະ. ກະຖະໜົນຫົນທາງນີ້ແຫຼະ ອີ່ພໍ່ຟ້າວແປງ ແລ້ວກໍຊິຟ້າວຫາເຂົາເຈົ້າແກ່ເບ້ຍມາໃຫ້ເຮົາ. ບໍ່ຮູ້ວ່າເຂົາເຈົ້າຊິກ້າຂັບລົດຂຶ້ນນີ້ບໍ່ນີ້ພີ່ນ້ອງ ບໍ່ຮູ້ວ່າຂັບຂຶ້ນຊິໄດ້ຫຼືບໍ່ນີ້ເນາະ. ນີ້ກໍເປັນກະດານຫີນ ໂອ້ ນີ້ກະດານຫີນລົງມາເລີຍ ແຫ້ງລົງໄປ ແຫ້ງເປັນກະດານຫີນແບບລົງໄປຈັ່ງຊັ້ນ. ຝົນຕົກມາທີໜຶ່ງກໍ ໂທ້ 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 ໂທ້. ອັນເຂົາເຈົ້າມາບົກຄອງນັ້ນ ມື້ນີ້ມາຢູ່ສອງຄູ່ເນາະ ຜົວເມຍໜຶ່ງກັບອີກ ຜູ້ຍິງສອງຄົນຫັ້ນເນາະ ກໍຜົວເມຍໜຶ່ງເຂົາເຈົ້າກັບແລ້ວ ເຂົາເຈົ້າກັບກ່ອນແລ້ວ ມັນຮ້ອນໂພດ ເຂົາເຈົ້າຂອບກັບແລ້ວ. ກັບຈັກໂມງກໍໄດ້ເນາະ ຈັ່ງໃດເຮົາກໍຄິດໄລ່ເປັນຄຸ້ມໃຫ້ເຂົາເຈົ້າຢູ່. ແລ້ວກໍອີກທີມງານໜຶ່ງກໍທີມງານເຮົາຜູ້ຊາຍຫັ້ນແຫຼະ ມາເຈາະ. ອີກທີມງານໜຶ່ງຄືອີ່ພໍ່ກັບອີ່ແມ່. ອີ່ພໍ່ມີໜ້າທີ່ມາໄລ່ລົມນ້ຳ ຕອນນີ້ໄດ້ໃສ່ນ້ຳລຽບຮ້ອຍແລ້ວເນາະ ຕອນຄືດັ່ງພໍ່ແມ່ພີ່ນ້ອງເຫັນຕອນຕົ້ນໆຄລິບຫັ້ນແຫຼະ ໄດ້ໃສ່ນ້ຳລຽບຮ້ອຍແລ້ວ ນ້ຳມາຮອດລຽບຮ້ອຍແລ້ວເນາະ. ພຽງແຕ່ຕໍ່ໄປເຮົາກໍໜ້າຈະໄດ້ໄປຊອກຊື້ຜ້າຢາງມາຮອງກົ້ນບໍ່ ເພື່ອຈ່າຍນ້ຳ ເກັບນ້ຳໄວ້ໃຊ້ດົນ. ແລ້ວກະອີ່ແມ່ມີໜ້າທີ່ມາເປັນສະໝຸນຂອງອີ່ພໍ່ເນາະ ມາເປັນຜູ້ຮັບໃຊ້ອີ່ພໍ່. ອີ່ແມ່ຈະວຽກໜັກເດ້ ອີ່ແມ່ເນາະ ທຸກມື້ກໍວຽກໜັກເດ້ ຢູ່ເຮືອນກໍແຕ່ງຄົບແຕ່ງກິນ ບໍ່ແມ່ນຂອງງ່າຍ. ມາປ່າກໍ ໂອ້ ວຽກອັນໃດຜູ້ຊາຍເຮັດ ວຽກອັນໃດທີມງານເຮັດ ອີ່ແມ່ກໍເຮັດເບິດ ພີ່ນ້ອງເນາະ. ເອັນດູອີ່ແມ່ເດ້ ອີ່ແມ່ຮັບໜ້າທີ່ຂຸດຂຸມ ຂຸດຂຸມແນວເສັ້ນນ້ຳ ແນວສາຍນ້ຳ ແນວທໍ່ນ້ຳເນາະ ຂຸດຂຸມແລ້ວກໍຝັງ ເພາະວ່າມັນຜ່ານສວນເຮົາ. ອີ່ພໍ່ກໍມີໜ້າທີ່ໄລ່ລົມນ້ຳ ແປງນ້ຳລຽບຮ້ອຍ ແລ້ວກໍມີໜ້າທີ່ເບິ່ງຈັກ ຈັກບໍ່ດີ ເຄື່ອງຈັກບໍ່ດີ ແລ້ວກໍອີ່ພໍ່ກໍແປງຖຽງ ສ້ອມພຸ້ນສ້ອມພີ້ຫັ້ນແຫຼະ ເພື່ອທີ່ຈະແອ້ມຝາເນາະ. ກໍສຳລັບລຸງນານ ມື້ນີ້ມີລຸງນານກັບໝູ່ຄູຄິວມາຄົນໜຶ່ງ ມາສອງຄົນມາຊ່ວຍເຈາະນະພີ່ນ້ອງ. ຄືຄູຄິວກໍບໍ່ໄດ້ຈ້າງເປັນມື້ເນາະ ເນື່ອງຈາກວ່າເຄື່ອງຈັກເຮົາ ນ້ຳມັນເຮົາ ຄູຄິວຂໍເພິ່ນມາຊ່ວຍ ແລ້ວກໍຂໍເອົາຄ່າແຮງໃຫ້ເນາະ ມື້ໜຶ່ງ 250,000 ກີບ 250,000 ກີບ ກໍໜ້າຈະເກືອບ 400 ບາດພີ່ນ້ອງເນາະ ແມ່ນບໍ່? ໜ້າຈະເກືອບ 400 ບາດ ສາມ ຫົກ 18 ໜ້າຈະເກືອບ 400 ບາດ 300 ກວ່າໆ 300 ຫຼາຍເຕີບນັ້ນແຫຼະເນາະ ກະຕ່າງຊ່ວຍກັນໄປ. ແລ້ວຄູຄິວຟ້າວກັບພີ່ນ້ອງເນາະ ຄູຄິວຟ້າວກັບ ເວົ້າມາແລ້ວກະເກືອບລືມ. ດຽວຄູຄິວຊິເອົາເຄື່ອງໄປໄວ້ ໄປອາບນ້ຳ ແລ້ວຄູຄິວຊິແລ່ນຂຶ້ນໄປແຂວງ ເພື່ອໄປຊື້ເຄື່ອງຈັກອີກເຄື່ອງໜຶ່ງ. ມື້ອື່ນຈະຕ້ອງໄດ້ຫາຄົນມາຊ່ວຍອີກເນາະ ຢ່າງບໍ່ມີກໍສີ່ຄົນຫ້າຄົນທັງຄູຄິວ ເພາະວ່າຈັກສອງເຄື່ອງນີ້ຕ້ອງໄດ້ປ່ຽນກັນ. ມື້ນີ້ຈັກເຄື່ອງດຽວ ເຂົາເຈົ້າສອງຄົນປ່ຽນກັນກໍເມື່ອຍເຕີບ. ມີບາງເທື່ອທີ່ຄູຄິວກໍແລ່ນໄປປ່ຽນຊ່ວຍຫັ້ນນະ ແຕ່ວ່າມື້ອື່ນຫັ້ນ ຖ້າເຮົາໄປຊື້ເຄື່ອງຈັກມາອີກເຄື່ອງໜຶ່ງ ຈະເປັນຈັກສອງເຄື່ອງ ກະໜ້າຈະໄດ້ເອົາຄົນມາອີກປະມານສອງຄົນເນາະ ເພື່ອໃຫ້ມັນແລ້ວ. ໜ້າຈະໄດ້ຫຼາຍເຕີບຢູ່ ລຸງນານກັບພໍ່ສຽວມື້ນີ້ຂຸດ ແຕ່ບໍ່ໄດ້ນັບ. ຖາມລຸງນານວ່າໄດ້ປະມານເທົ່າໃດ ລາວບອກວ່າຖ້າຂຸດຈົນຮອດໂມງເລີກຈັກໜ້ອຍນີ້ ກໍໜ້າຈະໄດ້ປະມານ 400 ຫາ 500 ນີ້ແຫຼະ ແຕ່ວ່າເພິ່ນກໍບໍ່ໄດ້ນັບເນາະ. ຄັນເຮົາມາສອງເຄື່ອງນີ້ ເຜີໆນີ້ບາງທີແຂ່ງກັນອາດຈະຮອດ 1000 ຂຸມເນາະ ມັນຄ່ອນຂ້າງລຳບາກໜ້ອຍໜຶ່ງພີ່ນ້ອງ. ເອົາເປັນວ່າບັນຍາກາດຕ່າງໆໃນການຂຸດເຈາະ ດຽວມື້ອື່ນຄູຄິວຄ່ອຍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີ. ດຽວຄູຄິວຂໍໂຕຂຶ້ນໄປຊື້ເຄື່ອງກ່ອນພີ່ນ້ອງເນາະ ຊື້ຄໍບົກ ແລ້ວກໍຊື້ເຄື່ອງມາເຈາະອີກ. ແລ້ວພົບກັນໃໝ່ພີ່ນ້ອງເນາະ. ສຳລັບຄລິບນີ້ຂໍໃຫ້ທຸກຄົນໂຊກດີມີສຸກ ຢູ່ດີມີໄຊເດີ. ແລ້ວພົບກັນພີ່ນ້ອງ ສະບາຍດີ. ມໍເຕີໄຊຮ້າງຂຶ້ນດອຍເລີຍ.